ບັກຫ່າທັງມຶງ ມາຕາຍແຕ່ຊິໄດ້ ຄືມາເດິກມາດື່ນເອົາແທ້ໆ. ມຶງຊິຕາຍບໍ່ ມຶງມາໄວໆນີ້ຫັ້ນ. ເວົ້າດີໆ ເວົ້າມ່ວນໆແດ່ນຳອ້າຍຂ້ອຍຫັ້ນນະ. ເຈົ້າບໍ່ຕ້ອງມາເວົ້າ ຂ້ອຍຢູ່ກັບຜົວເກົ່າຂ້ອຍ ຂ້ອຍກໍເວົ້າແນວນີ້ແຫຼະ. ຕູ້ ອັນນັ້ນມັນຜົວເກົ່າ ແຕ່ບັກຈ້ອຍນັ້ນຜົວໃໝ່ໃດ໋. ຈັກເກົ່າຈັກໃໝ່ແຫຼະ ຂ້ອຍບໍ່ສົນໃຈ ແຕ່ວ່າຂ້ອຍຢູ່ກັບຜົວເກົ່າຂ້ອຍ ຂ້ອຍກໍແນວນີ້ແຫຼະ. ໂທ້ ຜົວເກົ່າເຈົ້າຄືຊິດີແຮງເນາະ. ດີກວ່າເຈົ້າ 100 ເທົ່າກໍແລ້ວກັນ. ເອີ ຂ້ອຍບໍ່ຮູ້ດອກວ່າຜົວເກົ່າເຈົ້າຫັ້ນຊິດີເລີດປະເສີດສີສ່ຳໃດ ແຕ່ທີ່ແນ່ໆນີ້ ເມຍໃໝ່ຂ້ອຍນີ້ຊິດີກວ່າເຈົ້າ. ຫ້ວຍ ເຈົ້າເວົ້າແນວໃດນີ້ຈ້ອຍ? ຜົວເກົ່າຂ້ອຍຫັ້ນບໍ່ໄດ້ກ້າເວົ້າກັບຂ້ອຍແນວນີ້ໃດ໋. ເຈົ້າເວົ້າແນວນີ້ນີ້ ໝາຍຄວາມວ່າແນວໃດ? ສະບາຍດີ ຮູ້ຈັກເຮືອນຊ່າງຈ້ອຍ ສີວິໄລ ບໍ່ນໍ? ເອີ ຂ້ອຍນີ້ແຫຼະຊ່າງຈ້ອຍ ສີວິໄລ. ມີວຽກບໍ່? ຊ່າງຈ້ອຍທີ່ວ່າສ້ອມແປງອີ່ສັງກະໄດ້ຫັ້ນຕະຫວາ? ແມ່ນ ຂ້ອຍນີ້ແຫຼະທີ່ວ່າສ້ອມແປງອີ່ສັງກະໄດ້. ຊ່າງແອໃນຕຳນານກໍແມ່ນຂ້ອຍນີ້ແຫຼະ. ແອຮ້າງຂ້ອຍກໍແປງໄດ້ ລົດຮ້າງຂ້ອຍກໍແປງໄດ້ ພັດລົມຮ້າງຂ້ອຍກໍແປງໄດ້. ແມ່ນອີ່ສັງທີ່ວ່າຮ້າງໆ ຂ້ອຍແປງໄດ້ໝົດ. ໂຫ ສະແດງວ່າແນວຮ້າງໆນີ້ເຈົ້າແປງໄດ້ໝົດແມ່ນບໍ່? ແມ່ນ ມີອີ່ສັງຮ້າງໆນີ້ຂ້ອຍແປງໄດ້ໝົດ. ຖ້າຊັ້ນຂ້ອຍຊິມີແນວໃຫ້ເຈົ້າແປງໃຫ້ຢູ່ຊັ້ນ. ວ່າແຕ່ເຈົ້າຊິໃຫ້ຂ້ອຍແປງອີ່ສັງລະ? ແປງຂ້ອຍນີ້ຕິ? ເອົ້າ ເຈົ້າເປັນອີ່ສັງຈັ່ງຊິໃຫ້ຂ້ອຍແປງ? ຂ້ອຍເປັນແມ່ຮ້າງ. ຄືວ່າຈັ່ງຊັ້ນເນາະບາດນີ້. ລົດຮ້າງ ພັດລົມຮ້າງ ເຄື່ອງຂອງຮ້າງໆ ຂ້ອຍແປງໄດ້ເບິດ. ແຕ່ວ່າແມ່ຮ້າງນີ້ ຂ້ອຍບໍ່ເຄີຍແປງຈັກເທື່ອເດ້. ເອົ້າ ແຕ່ກໍຊິລອງເບິ່ງ. ແຕ່ວ່າມີຂໍ້ແມ້ເດ້ ອັນແມ່ຮ້າງນີ້ ຄັນຂ້ອຍແປງແລ້ວນີ້ ຕ້ອງເປັນເມຍຂ້ອຍພ້ອມເດ້ ຂ້ອຍຈັ່ງຊິແປງໃຫ້. ເອີນາ ວ່າແຕ່ແປງໃຫ້ຂ້ອຍເຊົາເປັນແມ່ຮ້າງໄດ້ຫັ້ນ ອີ່ຫຍັງຂ້ອຍກໍຍອມໝົດ. ໂອເຄຊັ້ນ ມາໆ ຄັນຊັ້ນຂຶ້ນມານັ່ງເທິງພີ້ກ່ອນ. ພໍດີຂ້ອຍກຳລັງຮັບສະໝັກເມຍຢູ່ເດ້ນີ້. ໂອ້ ພໍດີເຈົ້າກຳລັງຮັບສະໝັກເມຍບໍ່ນີ້? ແມ່ນ ແຕ່ວ່າກ່ອນຊິເປັນເມຍຂ້ອຍໄດ້ນີ້ ມັນບໍ່ແມ່ນເລື່ອງງ່າຍເດ້. ຕ້ອງຜ່ານກົດຜ່ານເກນທີ່ຂ້ອຍກຳນົດໄວ້ເດ້. ເພາະວ່າຂ້ອຍນີ້ເປັນຊ່າງມືອາຊີບ. ເວລາຂ້ອຍເອົາເມຍ ຂ້ອຍກໍຕ້ອງຢາກໄດ້ຜູ້ທີ່ເປັນມືອາຊີບຄືກັນ. ບໍ່ແມ່ນວ່າຂ້ອຍຊິເອົາທົ່ວທີບທົ່ວແດນມາເປັນລູກເປັນເມຍ. ຜູ້ທີ່ຈະມາເປັນເມຍຂ້ອຍໄດ້ ກໍຕ້ອງມີປະສົບການທີ່ຄັກແນ່ໃດ໋ ຂ້ອຍຈັ່ງເອົາເປັນເມຍຂ້ອຍໄດ້. ໂອ້ຍ ເລື່ອງປະສົບການບໍ່ຕ້ອງເວົ້າ ຂ້ອຍຫັ້ນສາມສີ່ຜົວແລ້ວ. ໂທ້ ສາມສີ່ຜົວແລ້ວ ສະແດງວ່າເຈົ້ານີ້ບໍ່ທຳມະດາເດ້ນີ້. ເອົ້າ ຂ້ອຍເຊື່ອເຈົ້າເລື່ອງປະສົບການເລື່ອງຜົວຫຼາຍນີ້. ແຕ່ວ່າຜົວຫຼາຍຊື່ໆ ແຕ່ວ່າວຽກງານອື່ນໆເດ ປະສົບການເຈົ້າດີຢູ່ບໍ່? ການເອົາໃຈຜົວ ການຮ້າຍຜົວອີ່ຫຍັງນີ້? ໂອ້ຍ ໂຕນີ້ເຈົ້າບໍ່ຕ້ອງຖາມ ບໍ່ມີໃຜສູ້ຂ້ອຍດອກ. ແມ່ນບໍ່? ໃສ ລອງໃຫ້ເບິ່ງເບິ່ງຫັ້ນ. ເວລາຜົວມາແຕ່ເຮັດວຽກນີ້ ຊິເວົ້າແນວໃດມ່ວນໆກັບຜົວຫັ້ນ ລອງເວົ້າເບິ່ງຫັ້ນ. ໂອ້ຍ ໂຕນັ້ນຫັ້ນບໍ່ຍາກ. ເອົາ ບໍ່ຍາກກໍລອງເບິ່ງ. ເຮີ້ຍ ເຈົ້າມາແຕ່ເຮັດວຽກມີເມື່ອຍມຶນໆຫັ້ນ. ເອົານີ້ ເອົານີ້ ນ້ຳນີ້ຂ້ອຍເອົາໃຫ້ເຈົ້າກິນ. ໃສເຈົ້າເມື່ອຍບ່ອນໃດ ປວດບ່ອນໃດ ຂ້ອຍຊິບີບໃຫ້. ໂຕນີ້ ເອີ ກໍໄດ້ຢູ່ ແຕ່ວ່າບໍ່ຢາກປານໃດເດີ ໂຕເອົາໃຈຜົວນີ້ເດີ. ເອົາ ລອງຮ້າຍຜົວເບິ່ງບາດນີ້. ສົມມຸດວ່າຜົວມາເດິກມາດື່ນນີ້ ຊິຮ້າຍຈັ່ງໃດ? ເອົາ ລອງເບິ່ງ. ເອົາເລີຍບໍ່? ເອີ ເອົາເລີຍໂລດແລ້ວ. ບັກຫ່າທັງມຶງ ມາຕາຍແຕ່ຊິໄດ້ ຄືມາເດິກມາດື່ນເອົາແທ້ໆ. ມຶງຊິຕາຍບໍ່ ມຶງມາໄວໆນີ້ຫັ້ນ. ເອີ ໂຕນີ້ໂອເຄ ໄດ້ເລື່ອງ ໂຕນີ້ຜ່ານ. ເຈົ້ານີ້ຄືຊິຖະໜັດໂຕນີ້ເນາະ ຖະໜັດໂຕປ້ອຍໂຕດ່າຜົວນີ້ເນາະ. ສະເພາະເຈົ້າໄດ້ສີ່ຜົວ. ຕົກລົງແລ້ວເຈົ້າຊິເອົາຂ້ອຍໄວ້ສືບພັນຢູ່ບໍ່ແລະ? ໂອເຄ ກະຊັ້ນ ຮັບ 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 ໄປ ໄປທົດລອງງານເບິ່ງ. ໄປຕິ ໄປຕິ ໄປ. ເຮີ້ຍ ເງິນໃນບັນຊີເຈົ້າຫັ້ນມີເທົ່າໃດ? ມີເທົ່າໃດໂອນມາໃຫ້ຂ້ອຍໝົດເລີຍຫັ້ນ ໂອນມາດຽວນີ້. ຄືວ່າຈັ່ງຊັ້ນ? ເອີນາ ໂອນມາໂລດຫັ້ນນະ. ແຕ່ວ່າເງິນໂຕນີ້ມັນເງິນຊັບເດີມຂ້ອຍໃດ໋ ກໍຕ້ອງຂ້ອຍແຫຼະວ່າເປັນຜູ້ເກັບຮັກສາເອງ. ຢ່າຊິເວົ້າຫຼາຍນະ ຕອນຂ້ອຍຢູ່ກັບຜົວເກົ່າຂ້ອຍຫັ້ນ ກໍຂ້ອຍນີ້ແຫຼະເປັນຜູ້ກຳເງິນຫັ້ນ. ໂອນມາໂລດ ຄັນບໍ່ຢາກມີບັນຫາຫັ້ນ. ນີ້ໆໆ ໂອນໄປແລ້ວນີ້. ວ່າແຕ່ມື້ນີ້ຫັ້ນ ຂ້ອຍຊິອອກໄປຫຼ້ານ້ອຍຟາມເດີ ຂ້ອຍຊິໄປເບິ່ງໄກ່ ເພາະວ່າມື້ນີ້ວັນຄານ. ເຊົາໂລດ ເຈົ້າບໍ່ຕ້ອງໄປໃສ ພຸ້ນ ໄປຫາປັດເດີ່ນບ້ານພຸ້ນ. ມັນວຽກຜູ້ຍິງເດ້ເຮີ້ຍໂຕນີ້ ເຈົ້າກໍເຮັດຕິ. ຢ່າສູ່ມາເວົ້າວ່າວຽກຜູ້ຍິງຫັ້ນ ຕອນຂ້ອຍຢູ່ກັບຜົວເກົ່າຂ້ອຍຫັ້ນ ກໍມີແຕ່ຜົວເກົ່າຂ້ອຍຫັ້ນແຫຼະເຮັດຫັ້ນ. ໂອ້ຍ ສັງກະອ້າງແຕ່ຜົວເກົ່າ ຜົວເກົ່າຢູ່. ມັນກະໂພດກະໂພດອກ ເອົາລູກເອົາເມຍມາບໍ່ເຮັດອີ່ສັງຊ່ອຍຈັກດີ້ ມີແຕ່ເຮົາກັບເຮົາ. ໂອ້ຍ ເວົ້າແລ້ວກໍເມື່ອຍ ຄັນເວົ້າອີ່ສັງມາແລ້ວກໍອ້າງແຕ່ຜົວເກົ່າ. ແມ່ນອີ່ຫຍັງວະ ເຮັດສ່ຳນີ້ໜຶ່ງກໍວ່າມີແຕ່ຈົ່ມກັບຈົ່ມ. ຜົວເກົ່າຂ້ອຍເຮັດຫຼາຍກວ່ານີ້ລາວຍັງບໍ່ຈົ່ມ. ກໍຈົ່ມແດ່ຫັ້ນແຫຼະ. ຈົ່ມໂພດຈົ່ມໂພເຈົ້າຫັ້ນ. ອີ່ສັງກໍອ້າງແຕ່ຜົວເກົ່າ ອ້າງແຕ່ຜົວເກົ່າ. ວ່າຈັ່ງໃດອ້າຍເປັງ? ໂອ້ ສະບາຍດີ. ເອົາ ນັ່ງ ນັ່ງ ນັ່ງອ້າຍ. ໄປຈັ່ງໃດມາຈັ່ງໃດ? ໂອ້ຍ ມາດິນມາຢາມໂຕນີ້ແຫຼະ. ໂຕ ໂຕ. ແມ່ນອີ່ສັງ? ໂອ້ຍ ອ້າຍເປັງລາວມາຢາມ ເອົານ້ຳເຢັນໆມາໃຫ້ລາວກິນແດ່. ຫູຂີ້ນີ້ ເຈົ້າບໍ່ມີມືມີຕີນຕິ? ກໍຍ່າງໄປເອົາເອງຕິ. ສະບາຍດີນ້ອງໃພ້. ບໍ່ຕ້ອງມາສະບາຍດີຂ້ອຍດອກ ຂ້ອຍເບິ່ງເຈົ້າມານີ້ ບໍ່ມາຂໍເງິນກໍແມ່ນມາຊວນຜົວຂ້ອຍໄປກິນເຫຼົ້າກິນເບຍ. ໂອ້ຍ ໂຕ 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 ເວົ້າດີໆ ເວົ້າມ່ວນໆແດ່ນຳອ້າຍຂ້ອຍຫັ້ນນະ. ເຈົ້າບໍ່ຕ້ອງມາເວົ້າ ຂ້ອຍຢູ່ກັບຜົວເກົ່າຂ້ອຍ ຂ້ອຍກໍເວົ້າແນວນີ້ແຫຼະ. ໂຕ ອັນນັ້ນມັນຜົວເກົ່າ ແຕ່ບັກຈ່ອຍນັ້ນຜົວໃໝ່ໃດ໋. ຈັກເກົ່າຈັກໃໝ່ແຫຼະ ຂ້ອຍບໍ່ສົນໃຈ ແຕ່ວ່າຂ້ອຍຢູ່ກັບຜົວເກົ່າຂ້ອຍ ຂ້ອຍກໍແນວນີ້ແຫຼະ. ໂທ້ ຜົວເກົ່າເຈົ້າຄືຊິດີແຮງເນາະ. ດີກວ່າເຈົ້າ 100 ເທົ່າກໍແລ້ວກັນ. ເອີ ຂ້ອຍບໍ່ຮູ້ດອກວ່າຜົວເກົ່າເຈົ້າຫັ້ນຊິດີເລີດປະເສີດສີສ່ຳໃດ ແຕ່ທີ່ແນ່ໆນີ້ ເມຍໃໝ່ຂ້ອຍນີ້ຊິດີກວ່າເຈົ້າ. ຫ້ວຍ ເຈົ້າເວົ້າແນວໃດນີ້ຈ້ອຍ? ຜົວເກົ່າຂ້ອຍຫັ້ນບໍ່ໄດ້ກ້າເວົ້າກັບຂ້ອຍແນວນີ້ໃດ໋. ເຈົ້າເວົ້າແນວນີ້ນີ້ໝາຍຄວາມວ່າແນວໃດ? ກໍໝາຍຄວາມວ່າຂ້ອຍຊິເອົາເມຍໃໝ່ ແລະກໍບໍ່ໃຫ້ມັນຈົ່ມເກັ່ງຄືເຈົ້າ ຊິເອົາຜູ້ມັນດີເລີດປະເສີດສີກວ່າເຈົ້າ. ຫ້ວຍ ບັດຂ້ອຍນີ້ເດ ຂ້ອຍຊິຢູ່ກັບໃຜຊັ້ນ? ເອົ້າ ເຈົ້າກໍໄປຢູ່ກັບຜົວເກົ່າເຈົ້າ ແນ່ເຈົ້າວ່າຜົວເກົ່າເຈົ້າດີ. ຊິໄປຈັ່ງໃດ? ຄະດຽວເຂົາປະຂ້ອຍບໍ່ແຮງແລ້ວ ຖ້າຊັ້ນຂ້ອຍຊິມາຢູ່ນຳເຈົ້າຊະບໍ? ແລ້ວມຶງເຮັດຈັ່ງໃດຕູ້ ຜົວເກົ່າມຶງຈຶ່ງປະ? ຂ້ອຍກໍເຮັດຈັ່ງຊີ້ນີ້ແຫຼະ. ເອີ ສົມນ້ຳໜ້າມຶງ ຄັນຊັ້ນຕາຍບໍ່ຫຼາບ. ໄປ ໄອ້ເປັງເຮົາ ພາຂ້ອຍໄປຫາເມຍໃໝ່. ໄປ. ໃຫ້ມັນໃສໄລກວ່ານີ້. ແມ່ນ. ຫ້ວຍ ຈ້ອຍ ຊິໄປໃສ? ກັບມາກ່ອນ ກັບມາກ່ອນ. ບໍ່ຕ້ອງມາງໍ້ ກູຊິໄປຫາເມຍໃໝ່. ເອົ້າ ແທນທີ່ມັນຊິໄລ່ເຮົາໜີ ມັນທັນໜີເອງ ເຮືອນມັນຕະຫວານີ້. ດີຄືກັນ ຊິໄປຫາບັກບຸນມີມາຢູ່ແທນມັນ. ໂອ້ ສະມາຮ້ອນມາເອົາແທ້ເດ້ ເຮືອນກໍບໍ່ມີແອບັດນີ້. ເອີຍ ຂ້ອຍຄຶດຮອດແມ່ຂ້ອຍເວີຍ. ຄຶດຮອດເຈົ້າກໍໄປຢາມລາວຕິ? ຊິໄປຢາມຈັ່ງໃດ? ແມ່ຂ້ອຍລາວຍ້າຍສຳມະໂນຄົວໄປຢູ່ຜີປ່າຊ້າແຕ່ດົນແລ້ວ. ເອົ້າ ແມ່ເຈົ້າລາວເສຍແລ້ວບໍ? ໂອ້ຍ ເຈົ້າກໍບ້າເນາະ ລາວເສຍຕັ້ງແຕ່ເຮົາບໍ່ໄດ້ເອົາກັນພຸ້ນ. ເອີ ແມ່ເຈົ້າລາວເປັນຄົນດີ ເຖິງລາວຊິເສຍ ລາວກໍຊິໄປຢູ່ສະຫວັນພຸ້ນແຫຼະ ເບິ່ງຊົງຫັ້ນ. ບໍ່ເດ້ຈ້ອຍ ລາວບໍ່ໄດ້ໄປຢູ່ສະຫວັນເດ້ ລາວຢູ່ຜີປ່າຊ້າ. ເອີ ຫັ້ນແຫຼ້ວ ແຕ່ວ່າແມ່ເຈົ້ານີ້ລາວເປັນຄົນດີ ປ່ານນີ້ລາວຄືຊິໄປຢູ່ສະຫວັນນີ້ແຫຼະ. ລາວບໍ່ໄດ້ຢູ່ສະຫວັນ ລາວຢູ່ຜີປ່າຊ້າຫຼັກເກົ້ານີ້ນະ ມື້ໄປສົ່ງສະການຂ້ອຍກໍໄປ. ໂອ້ຍ ເຈົ້າກໍຈະແມ່ນຊາດເວົ້າບໍ່ເຂົ້າໃຈ ອາກາດແຮງຮ້ອນແຮງເອົານີ້ ຕີເພດານກໍບໍ່ທັນໄດ້ຕີ ເຮືອນຊານບ້ານຊ່ອງນີ້ກໍໄດ້. ອ້າວ ຄືດຽວຂ້ອຍບອກໃຫ້ເຈົ້າໂທເອົາຊ່າງລອນມາຕີເພດານໃຫ້ ມາຕິດແອໃຫ້ ເຈົ້າບໍ່ໄດ້ໂທບອກເຂົາບໍ? ໂອ້ ແມ່ນເດ້ເນາະ ຂ້ອຍກໍຫຼົງໄປເລີຍລະຫັ້ນ. ເບິ່ງ ໂທຫາຊ່າງລອນກ່ອນ ເຊບເບີລາວໄວ້ຢູ່ນີ້. ອາໂຫຼ ຊ່າງລອນບໍ? ເອີ ຊ່າງລອນ ເຈົ້າມີບໍລິການຫຍັງແດ່ຫັ້ນ? ໂອ້ ມີບໍລິການເອົາໄຟຟ້າເຂົ້າເຮືອນ ຕີເພດານເຮືອນ ຕິດແອເຮືອນ. ໂອ້ ຕິດປະຕູແວ່ນກໍເຮັດນຳບໍ່ຫັ້ນ? ອັນນີ້ນີ້ຂ້ອຍຈອຍ ສີວິໄລເດີ ດຽວນີ້ຫັ້ນຂ້ອຍຢາກຕີເພດານເຮືອນນີ້ ແລ້ວກໍເອົາແອເຂົ້າເຮືອນຫັ້ນ ຮັບຢູ່ຕິເນາະ? ໂອ້ ຮັບຢູ່ເນາະ. ວ່າແຕ່ສຳນັກງານເຈົ້ານີ້ຢູ່ໃສ? ໂອ້ ຢູ່ກັບນະຄອນປາກເຊນີ້ບໍ? ແຕ່ວ່າຂ້ອຍຢູ່ສາລະວັນພີ້ໃດ໋ ເຈົ້າຮັບຢູ່ບໍ່? ໂອ້ ຊ່າງລອນນີ້ຮັບງານທົ່ວປະເທດເນາະ. ໂອເຄ ໂອເຄ ກະຊັ້ນ ເລີດຊິສົ່ງພິກັດໃຫ້ເດີ. ໂອເຄ ໂອເຄ. ໂອ້ ຊ່າງລອນນີ້ບໍລິການເອົາໄຟຟ້າເຂົ້າເຮືອນ ຕີເພດານເຮືອນ ຕິດແອເຮືອນ ແລ້ວກໍຕິດປະຕູແວ່ນ ຮັບງານທົ່ວປະເທດເນາະ ຊ່າງລອນນີ້ເນາະ. ຂ້ອຍຄິດວ່າເຂົາຮັບງານແຕ່ສະເພາະໃນເຂດພາກໃຕ້ເຮົານີ້ ບໍ່ແມ່ນເນາະ ແທ້ໆ ຮັບງານທົ່ວປະເທດໄດ໋ ຊ່າງລອນນີ້. ເຈົ້າພວມຮູ້ຊະບໍ? ເອີ ວ່າແຕ່ຄັນຊ່າງລອນມານີ້ ເຈົ້າພາເຂົາເຮັດເດີ ຂ້ອຍຊິຂຶ້ນເມືອສະຫວັນນະເຂດກ່ອນເດີ. ຮະ ເຈົ້າຊິໄປສະຫວັນນະເຂດບໍ? ແມ່ນ. ເຈົ້າຊິໄປເຮັດຫຍັງສະຫວັນຫັ້ນ? ຂ້ອຍກໍຊິໄປວຽກໄປງານຂ້ອຍນີ້ແຫຼ້ວ. ພໍດີແລ້ວ ມື້ຄືນນີ້ຂ້ອຍຝັນເຫັນແມ່ຂ້ອຍ ລາວໜາວໆ ຜ້າຫົ່ມຈີຕຸ້ມກໍບໍ່ມີ. ພໍດີຂ້ອຍຊິຝາກຜ້າຫົ່ມໃຫ້ເຈົ້າໄປໃຫ້ລາວເດີ. ຂ້ອຍອີ່ຕົນລາວ ຍາມລາວນອນລາວບໍ່ມີຜ້າຫົ່ມຕຸ້ມ. ເອົ້າ ເຈົ້າຊິຝາກນຳຂ້ອຍຈັ່ງໃດ? ຂ້ອຍຊິໄປສະຫວັນ ຂ້ອຍບໍ່ທັນໄດ້ຕາຍເດ້ເຮີ້ຍ. ອ້າວ ເຈົ້າຊິໄປສະຫວັນຕະຫວາ? ກໍແມ່ນ. ເອີ ກໍພໍດີເອົາຜ້າຫົ່ມໄປແວ່ໃຫ້ແມ່ລາວເລີຍ. ແມ່ເຈົ້າຈັ່ງໃດ ຄືເດີແມ່ເຈົ້າຢູ່ຜີປ່າຊ້າພຸ້ນ. ກໍດຽວເຈົ້າເວົ້າເອງຕະຫວາ ວ່າແມ່ຂ້ອຍໄປຢູ່ສະຫວັນ. ເຈົ້າກໍຊິໄປສະຫວັນຢູ່ແລ້ວ ກໍເອົາຜ້າຫົ່ມນີ້ໄປໃຫ້ລາວເລີຍ ຊິບໍ່ໄດ້ຊະບໍ? ມັນຄົນລະສະຫວັນໃດ໋ເຮີ້ຍ. ສະຫວັນໃດອີກ? ເອົ້າ ສະຫວັນແມ່ເຈົ້າຢູ່ຫັ້ນກໍສະຫວັນຊັ້ນດາວະດຶງ ຂ້ອຍນີ້ສະຫວັນນະເຂດ. ສະຫວັນບ່ອນແມ່ເຈົ້າຢູ່ພຸ້ນ ມັນຢູ່ເທິງບ່ອນສູງໆພຸ້ນ. ເອົ້າ ກໍກະເທີນເຈົ້າໄດ້ໄປແລ້ວ ເຈົ້າກໍເອົາຂຶ້ນໄປໃຫ້ລາວເລີຍ. ໂອ້ ຂ້ອຍເຈັບປະສາດນຳເຈົ້າເດ້ ຈະແມ່ນຊາດເວົ້າອີ່ຫຍັງກໍບໍ່ເຂົ້າໃຈ. ຕາຍ ເຈົ້າກໍຈະແມ່ນຊາດອາໄສບໍ່ໄດ້ເນາະ ເປັນລູກເຂີຍແນວໃດວະ ເອົາຜ້າຫົ່ມໄປໃຫ້ແມ່ເຖົ້າສ່ຳນີ້ໜຶ່ງກໍບໍ່ໄດ້. ນາຍໆໆ ນາຍນຳຜົວນີ້ ອາໄສບໍ່ໄດ້ເລີຍ.